ພິທີປະກາດການຈັດຕັ້ງມອບຮັບໜ້າທີ່ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ຫົວໜ້າຫ້ອງການເມືອງ ປກສ ແຂວງໄຊສົມບູນ ໄດ້ຈັດຂຶ້ນໃນວັນທີ 27 ມິຖຸນາ ປີ 2024 ຢູ່ຫ້ອງປະຊຸມຂອງຕົນ ເປັນກຽດເຂົ້າຮ່ວມເປັນປະທານຂອງທ່ານ ພົນຈັດຕະວາ ບົວພັນ ອິນທະປັນຍາ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງໄຊສົມບູນ. ເຂົ້າຮ່ວມມີບັນດາຫົວໜ້າຫ້ອງ, ຮອງຫ້ອງ, ກອງພັນປ້ອງກັນເຄື່ອນທີ່, ຄ້າຍຄຸມຂັງດັດສ້າງ, ຕະຫຼອດຮອດພະນັກງານພາຍໃນຫ້ອງການເມືອງເຂົ້າຮ່ວມໃນຄັ້ງນີ້. ໃນພິທີ, ທ່ານພັນເອກ ວິໄລ ແກ້ວວິໄລຫົງ ຫົວໜ້າຫ້ອງການເມືອງ ປກສ ແຂວງຜູ້ເກົ່າ ໄດ້ລາຍງານການຈັດຕັ້ງປະຕິບັດໜ້າທີ່ວຽກງານ ຕະຫຼອດໄລຍະການຊີ້ນຳນຳພາການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະ ແລະ ສາມາດເຮັດສຳເລັດໜ້າທີ່ໃນຫຼາຍດ້ານ. ຈາກນັ້ນໄດ້ມີການລົງນາມບົດບັນທຶກມອບຮັບໜ້າທີ່ລະຫວ່າງທ່ານພັນເອກ ວິໄລ ແກ້ວວິໄລຫົງ ຫົວໜ້າຫ້ອງການເມືອງ ປກສ ແຂວງຜູ້ເກົ່າ ແລະ ທ່ານພັນໂທ ຟອງສະໄໝ ສໍແສງທອງ ຫົວໜ້າຫ້ອງການເມືອງຜູ້ໃໝ່ ໂດຍມີຜູ້ເຂົ້າຮ່ວມເປັນສັກຂີພະຍານ. ໂອກາດດຽວກັນນີ້, ທ່ານພົນຈັດຕະວາ ບົວພັນ ອິນທະປັນຍາ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງໄຊສົມບູນ ໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ຈົ່ງສືບຕໍ່ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ທັງເປັນແບບຢ່າງນຳໜ້າໃນການຝຶກຝົນຫຼໍ່ຫຼອມຕົນເອງ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ເອົາໃຈໃສ່ປັບປຸງແບບແຜນວິທີເຮັດວຽກໃຫ້ສອດຄ່ອງ ແລະ ແທດເໝາະກັບສະພາບຕົວຈິງ, ຮ່ວມກັບໝູ່ຄະນະ ເພື່ອພັດທະນາວຽກງານວິຊາສະເພາະໃຫ້ນັບມື້ນັບດີຂຶ້ນໄປເລື້ອຍໆ. ຂອງສະພາບການ ແລະ ກໍເພື່ອຕອບສະໜອງໃຫ້ແກ່ການກຽມພ້ອມຮອງຮັບ ໃຫ້ແກ່ການປັບປຸງກົງຈັກສິດອຳນາດຂອງພັກແຕ່ລະຂັ້ນ ແຕ່ລະຂັ້ນ ມາບວກໃສ່ທິດຊີ້ນຳຂອງກະຊວງ ພວກເຮົາໄດ້ມີການປັບປຸງກົງຈັກການຈັດຕັ້ງ ບັນດາຫ້ອງ ບັນດາກອງ ບັນດາກອງພັນ ຄ້າຍຄຸມຂັງ ກອງບັນຊາການ ປກສ ເມືອງ. ເນື້ອແທ້ກໍແມ່ນເປັນການຍົກລະດັບຂອງການບັນຊາຂອງສະຫາຍ ບໍ່ໃຫ້ເຂົ້າໃຈໄປແນວອື່ນ ທັງເປັນກົດເກນ ທັງເປັນຄວາມຮັບຜິດຊອບຕໍ່ສະພາບການ.